ເຈົ້າ ສະບາຍດີ ສະບາຍດີເພື່ອນໆເນາະ ເພື່ອນໆຕິກຕັອກເນາະພີ່ນ້ອງ. ມື້ນີ້ກໍມາພົບກັບຊ່າງຕ້າເນາະພີ່ນ້ອງ ເໝືອນເຊັ່ນເໝືອນເຄີຍເນາະ ທີ່ສະໜາມໂກດັງຫຼັກ 19 ເນາະພີ່ນ້ອງ. ຕອນນີ້ຮູ້ສຶກວ່າໜ້າທີ່ການງານຂອງເຮົາກໍຮູ້ສຶກວ່າປັງໆຂຶ້ນໄປເລື້ອຍໆເນາະພີ່ນ້ອງເນາະ. ກໍຂໍຂອບໃຈເນາະ ຄົນທີ່ຕິດຕາມ ແລະກໍກົດໄລກົດແຊໃຫ້ຊ່າງຕ້າມາໂດຍຕະຫຼອດເນາະພີ່ນ້ອງ. ຕອນນີ້ໜ້າງານເຮົາກໍຈະມີຢູ່ສາມສະໜາມເນາະພີ່ນ້ອງ ມີທີ່ 103 ເນາະ ຄືສະພານທອງ ຫຼັກ 19 ແລ້ວກໍເປັນແຂວງຄຳມ່ວນເນາະພີ່ນ້ອງ ຈະເປັນຮ້ານອາເມຊອນ ຮ້ານກາເຟເນາະພີ່ນ້ອງ. ຕົວນີ້ຈະເປັນງານໂກດັງເນາະພີ່ນ້ອງ ສະໜາມຫຼັກ 19 ເນາະພີ່ນ້ອງ. ເຂົ້າມາເບິ່ງເລື່ອງການພົ່ນສີເນາະ ເລື່ອງການພົ່ນສີທີ່ສະໜາມຫຼັກ 19 ເນາະພີ່ນ້ອງ ແລ້ວກະເລື່ອງການຈອດເນາະ. ເຈົ້າ ເຂົ້າມາເບິ່ງເນາະພີ່ນ້ອງ ເລື່ອງການພົ່ນສີຂອງທີມງານຊ່າງຕ້າເນາະ ກໍຈະເປັນເຄື່ອງພົ່ນສີທົ່ວໆໄປເນາະພີ່ນ້ອງ. ແຕ່ສີທີ່ເຮົາໃຊ້ຈະເປັນສີຄ່ອນຂ້າງກັບສານກຳມະໄນເນາະພີ່ນ້ອງ ສີກຳມະໄນເນາະ. ສີນີ້ຈະເປັນສີກັນໝ້ຽງໂດຍຕົງເລີຍເນາະພີ່ນ້ອງ ຈະມີລາຄາຄ່ອນຂ້າງສູງໜ້ອຍໜຶ່ງເນາະ ແຕ່ເຮົາເອົາທີ່ລູກຄ້າສະບາຍໃຈເນາະ ແລ້ວກະຄວາມມາດຕະຖານ ແລ້ວກະຄວາມງາມໆໃຫ້ລູກຄ້າ. ແລ້ວກະຫຼັງຈາກທີ່ຕໍ່ຄ້າວສຳເລັດເນາະພີ່ນ້ອງ ກະຈະໄດ້ໃສ່ຄ້າວເນາະ ມື້ອື່ນມື້ຮືນີ້ກະອີກປະມານສັກ 1 ອາທິດເນາະພີ່ນ້ອງເນາະ ກະໜ້າຈະໄດ້ມຸງກັນແລ້ວເນາະ ກະໜ້າຈະສຳເລັດ 1 ອາທິດເນາະ. ຝາກຕິດຕາມໄວ້ເດີພີ່ນ້ອງເດີ ຊ່າງຕ້າເນາະ ທີ່ ສປປ ລາວ.